ມື້ນີ້ກໍຊິມາເວົ້າບັນຫາຢາເສບຕິດເນາະທຸກຄົນ. ລ່າສຸດນີ້ກະມີນ້ອງຄົນໜຶ່ງເນາະ ຊອກກິນຄໍລາເຈນ ເສຍຊີວິດຢູ່ທີ່ເມືອງຊະນະຄາມ ແຂວງວຽງຈັນ ໃກ້ໆບ້ານຂຽວນີ້ແຫຼະທຸກຄົນ, ບໍ່ໄກກັນ ຢູ່ຄົນລະອຳເພີຊື່ໆເນາະ. ກະກ່ອນອື່ນກະຕ້ອງຂໍສະແດງຄວາມເສຍໃຈກັບຄອບຄົວ ກັບພໍ່ກັບແມ່ວ່າຊັ້ນຊະເນາະ ຂອງຜູ້ທີ່ເສຍຊີວິດທຸກຄົນ. ຄໍລາເຈນເນາະ ບັນຫາຂອງປະເທດລາວນີ້ກະ ຢາເສບຕິດນີ້ກະຫຼາຍແຮງທຸກຄົນ. ບາງຄົນນີ້ ອາຍຸບໍ່ຮອດ 18 ເນາະ 15 16 ຫຼືວ່າ 14 ປະມານນີ້ຫັ້ນນະທຸກຄົນ ສູບຢາແລ້ວ ສູບຢາສູບເນາະ ຫຼືພາສາໄທເອີ້ນວ່າສູບບຸຫຼີ່. ນັ້ນແຫຼະທຸກຄົນ. ບາງຄົນນະ ບໍ່ແມ່ນແຕ່ຄໍລາເຈນ ນ້ຳກະທ່ອມຄືກັນ. ເຈົ້າຮູ້ບໍ່ວ່າມັນໄດ້ມາດຕະຖານບໍ່ ນ້ຳກະທ່ອມນີ້? ມັນມີອັນອີ່ຫຍັງຮອງຮັບບໍ່ວ່າເຈົ້າກິນໄດ້? ມັນດີບໍ່? ຂອງມຶນເມົາມັນບໍ່ໄດ້ດີທຸກຄົນ. ຂະໜາດເຫຼົ້າເບຍເຂົາຍັງໃຫ້ກິນ 18 ປີ ເຂົາຍັງຈັ່ງໃຫ້ກິນເດ້. ຄົນລາວເຮົານີ້ ບາງຄົນນີ້ຍັງບໍ່ຮອດ 18 14 15 ນີ້ກິນເຫຼົ້າກິນເບຍແລ້ວ. ໂອ້ຍ ບໍ່ຄິດຄວາມທຸກຄວາມຍາກຂອງພໍ່ຂອງແມ່ຂອງສູເຈົ້າ ກວ່າຊິຮຽນ ກວ່າຊິລ້ຽງສູເຈົ້າມາຮອດຊຸມື້ນີ້ ລ້ຽງກວ່າຊິໃຫຍ່ເນາະ. ຄໍລາເຈນ ເຈົ້າ ຄໍລາເຈນບາງບ່ອນນີ້ນະ ເຂົາຜະລິດມານີ້ບໍ່ໄດ້ມາດຕະຖານ. ຄັນອັນຂອງທີ່ມັນໄດ້ມາດຕະຖານຫັ້ນນະ ບໍ່ວ່າຊິເປັນບຸຫຼີ່ໄຟຟ້າ ຫຼືວ່ານ້ຳກະທ່ອມເນາະ ອີ່ຫຍັງກໍແລ້ວແຕ່ທີ່ມັນເປັນຂອງມຶນເມົາ ເປັນຂອງຢາເສບຕິດນະທຸກຄົນ ມັນໄດ້ມາດຕະຖານ ມັນກໍຍັງມີຜົນເສຍຕໍ່ຮ່າງກາຍ. ອັນນີ້ບໍ່ຮູ້ ເຮົາບໍ່ຮູ້ເລີຍວ່າ ອັນຄໍລາເຈນນີ້ມັນມາແຕ່ໃສທຸກຄົນ. ສູເຈົ້າຍັງບໍ່ເຫັນໂຮງງານຜະລິດ ຍັງບໍ່ເຫັນບ່ອນເຂົາຜະລິດ. ໂຄດສົກກະປົກ ໂຄດເປື້ອນເນາະ ທຳຮ້າຍຮ່າງກາຍຂອງສູເຈົ້ານີ້. ຊຸມື້ນີ້ນະ ທຸກຢ່າງແທບຈະເປັນເຄມີເບິດ. ເຂົ້າໃຈບໍ່ທຸກຄົນ? ເຂົ້າໃຈບໍ່ຄຳວ່າເຄມີ? ອາຫານການກິນເຮົາຊຸມື້ນີ້ນະ ແຕ່ເຮົາກິນເຂົ້າຊຸມື້ນີ້ ເຂົ້າກໍຍັງໃສ່ປຸຍ ກໍຍັງມີຜົນເສຍ. ມັນກໍພໍແຮງແລ້ວ ສູເຈົ້າຊິໄປກິນຄໍລາເຈນ ກິນນ້ຳກະທ່ອມ ສູບບຸຫຼີ່ໄຟຟ້າຈັ່ງຊີ້ນະ. ໂອ້ຍ ບາງຄົນອາຍຸບໍ່ຮອດ 20 ປີຕາຍ ຕາຍປະພໍ່ປະແມ່. ເຕືອນໄວ້ທຸກຄົນ ແນວມັນບໍ່ດີຢ່າໄປເຮັດ. ອັນໃດທີ່ມັນເສຍອະນາຄົດໄດ໋ສູເຈົ້າເນາະ ມັນເສຍອະນາຄົດສູເຈົ້າແຮງ. ສູເຈົ້າລອງອອກມາເບິ່ງທາງນອກ ມາຢູ່ຕ່າງປະເທດເບິ່ງ ຖ້າຫາກວ່າສູເຈົ້າຢູ່ປະເທດຕົວເອງລະ ຕິດສັງຄົມເນາະ ລອງມາໃຊ້ຊີວິດຢູ່ຕ່າງປະເທດ ສູເຈົ້າຈະເຫັນອີກມຸມມອງໜຶ່ງ ເຫັນຫຼາຍໆສິ່ງຫຼາຍໆຢ່າງເນາະ ຊິເຂົ້າໃຈຊີວິດຫຼາຍຂຶ້ນ. ຄລິບນີ້ກໍຝາກໄວ້ເດີ ເຕືອນໄວ້ເດີ ໃຜທີ່ແບບມັກກິນຄໍລາເຈນ ກິນນ້ຳກະທ່ອມ ຫຼືວ່າສູບບຸຫຼີ່ໄຟຟ້າເນາະ ໜັກໜາສາຫັດແຮງທຸກຄົນ.